ທຸກຄົນ, ມື້ນີ້ເນາະມາພົບກັບຕາ, ເຊິ່ງມື້ນີ້ຕາຈະມາເຮັດຕາມຄຳຂໍຂອງນ້ອງໆທຸກຄົນທີ່ຂໍມາຫຼາຍໆໆ. ແຕ່ກະຂໍໂທດຫຼາຍໆເນາະທີ່ມາຊ້າ ເພາະວ່າຖ່າຍໄປຄລິບໜຶ່ງແລ້ວ ແຕ່ຄລິບນັ້ນມັນມີບັນຫາ ກະເລີຍມາຖ່າຍອີກຄລິບໜຶ່ງເນາະ, ແຕ່ກະລົງຊ້າ ແຕ່ນ້ອງໆກະຊິຖ້າເບິ່ງຄືເກົ່າຕິບໍເນາະ. ໂອເຄ ເຮົາໄປເລີ່ມຕົ້ນກັນເລີຍເນາະ. ຂັ້ນແລກ ເຊິ່ງມື້ນີ້ຈະບໍ່ໄດ້ລົງບຳລຸງເນາະ ເພາະວ່າບຳລຸງເບິດ. ແປງມຸ້ງມິ້ງຟຸ້ງຟິ້ງ ແປງສຳລັບແຕ່ງໜ້າເນາະ. ຖ້າໃຜຢາກໄດ້ ຫຼືວ່າຢາກຊື້ ສົນໃຈຈັ່ງໃດກະ ຕິງ GG Shop ເລີຍເດີ ຮ້ານເອື້ອຍຕາເອງ. ຈັ່ງໃດກະໄປຊ່ວຍອຸດໜູນແດ່ ມີເຄື່ອງຫຼາກຫຼາຍແບບສະໄຕເລີຍ. ໂອເຄ ແລກທີ່ຈະໃຊ້ກໍຄືຄອນຊີລເລີເນາະ. ເບິ່ງໆ ຂອບຕາດຳໆ ເຮົາກໍຕ້ອງແບບປົກປິດດ້ວຍຄອນຊີລເລີເນາະ. ແຕ້ມໄປເນາະທຸກຄົນ ປາດໄປ. ແລ້ວກະສັງເກດເນາະ ເວລາທີ່ມີຮອຍສິວ ຮອຍແປ້ວອີ່ຫຍັງຢູ່ບົນໃບໜ້າຂອງເຮົາ ກະທັບໆໆໄປ ຖົມໆໄປເນາະ. ໂດຍສະເພາະບໍລິເວນໃຕ້ຕາຂອງເຮົາເນາະ ເພາະວ່າຕາເປັນຄົນທີ່ນອນເດິກຫຼາຍ ແລ້ວຕາມັນກໍເລີຍດຳໆ ຄືໝີແພນດ້າ. ຖ້າຄິດວ່າຕາເຮົາມັນຍັງດຳຢູ່ກະເຕີມຊະອີກ ແຕ່ກະຕາວ່າມັນໂອເຄແລ້ວແຫຼະເນາະ. ຫຼັງຈາກທີ່ລົງຄອນຊີລເລີແລ້ວໆເນາະ ເຮົາກໍຈະໄປລົງແປ້ງກັນເລີຍ ຈະເປັນແປ້ງຂອງຊີເນາະ. ຕາຈະເປັນຄົນຜິວທີ່ສອງສີເນາະ ກໍເລີຍຈະມັກໃຊ້ແປ້ງເບີ 2. ສຳລັບນ້ອງໆຄົນໃດທີ່ໜ້ານຽນຢູ່ແລ້ວ ຫຼືວ່າອາຍຸຍັງນ້ອຍເນາະ ຕາຢາກຈະແນະນຳວ່າບໍ່ຟ້າວໃຊ້ແປ້ງເນາະ ດຽວມັນຈະເຮັດໃຫ້ໜ້າແບບແຫ້ວ ຫຼືວ່າຈະເຮັດໃຫ້ໜ້ານີ້ແບບຂຶ້ນສິວ ແລ້ວກະແບບບໍ່ງາມກວ່າເກົ່າກໍເປັນໄດ້ເນາະ. ສິ່ງທີ່ດີກໍຄືອາດຈະໃຊ້ເປັນແປ້ງຂອງເດັກນ້ອຍ ຫຼືວ່າຈະໃຊ້ເປັນແປ້ງຝຸ່ນທີ່ມັນແບບສະເພາະຜິວອ່ອນໂຍນເນາະ. ກໍຈະໃຊ້ເປັນແປ້ງ ແປ້ງກໍຊິເບິດແລ້ວ ເບິ່ງແມ ບໍ່ມີເງິນຊື້ ເພິ່ນບໍ່ຊື້ໃຫ້ ບໍ່ມີຄົນຊື້ໃຫ້. ເຮົາກໍລົງໄປ ຈ້ຳໆ ຢ້ຳໆໄປ. ທາໜ້າແລ້ວກໍຢ່າລືມທາຄໍເດີ ດຽວຈະເປັນທີ່ໜ້າລອຍ ໜ້າລອຍ ລອຍ ລອຍ. ຢາກຈະບອກທຸກຄົນວ່າ ໜ້າເບິ່ງນີ້ກັບໜ້າເບິ່ງນີ້ຂອງຕາມັນບໍ່ເທົ່າກັນເນາະ. ເບິ່ງແມ ເບິ່ງແມ ຕາກໍບໍ່ໄດ້ເທົ່າກັນ ຄິ້ວກໍບໍ່ເທົ່າກັນ ຄິ້ວກໍເກີດຈາກການຂີດເລືອດກໍແຕກເນາະ. ແກ້ມເບິ່ງນີ້ກໍເກີດຈາກການແບບຂູດເຫຼັກຕະປູເນາະທຸກຄົນ. ແລ້ວຈະເຮັດຄລິບແຍກແບບວິລະກຳສຸດໂຫດຂອງຕາໃນໄວເດັກເນາະ. ຂີ້ດື້ກວ່າຜູ້ຊາຍອີກນະ. ໃຜທີ່ເຂົ້າມາເບິ່ງໃໝ່ກໍຢ່າລືມກົດ Subscribe ໄວ້ ແລ້ວກໍຢ່າລືມກົດກະດິ່ງນຳເດີ. ເຮົາໄປຕໍ່ຕິດໆກັນເລີຍ ໂດຍຕໍ່ໄປແມ່ນການແຕ້ມຄິ້ວຂອງເຮົາ. ເຊິ່ງຕາເປັນຄົນທີ່ມັກແຕ້ມຄິ້ວສີດຳເນາະ. ສີນ້ຳຕານຫັ້ນເຄີຍແຕ້ມ ຈະແຕ່ງສະເພາະແບບແຕ່ງໜ້າໜັກໆ ແບບແຕ່ງຕິດຂົນຕາບໍ່ ອີ່ຫຍັງຊີ້. ແຕ່ຖ້າແຕ່ງເປັນລຸກປະຈຳກໍຄືສີດຳ ຕ້ອງສີດຳເທົ່ານັ້ນ ສີອື່ນບໍ່ໄດ້ ຕ້ອງສີດຳຢ່າງດຽວເນາະ. ເຮົາກໍແຕ້ມໄປ ດຽວຈະໃຫ້ເບິ່ງຊັດໆ. ຕາຈະແຕ້ມແຕ່ປາຍຄິ້ວເທົ່ານັ້ນ ເພາະວ່າຫົວຄິ້ວມັນກະຄືມີຢູ່ແລ້ວເນາະ. ແຕ້ມໆໄປ ປັດໆໄປປາຍເຮົາ. ກ່ອນແຕ້ມຄິ້ວເຮົາກໍຄວນແຕ້ມຕາມຊົງຄິ້ວຂອງເຮົາ. ຖ້າໃຜຄິ້ວໜາເກີນກໍຕ້ອງກັນອອກໃຫ້ມັນເປັນຊົງກໍໄດ້ ບໍ່ຖ້າແຕ້ມກໍໄດ້ ຫຼືວ່າຖ້າໃຜບໍ່ມີຄິ້ວກໍແບບກັນໆ ແລ້ວກໍແຕ້ມໃຫ້ມັນເປັນໂຄງເນາະ. ແຕ້ມໆໄປເລີຍ. ເດ້ ເຫັນບໍ່ທຸກຄົນ ມັນກໍຈະມີຄວາມແຕກຕ່າງກັນ. ໂອເຄ ມາຕໍ່ເບິ່ງນີ້. ສຳລັບນ້ອງໆຄົນໃດທີ່ມີຄິ້ວແລ້ວກໍບໍ່ຕ້ອງແຕ້ມກໍໄດ້ ເພາະວ່າເດັກນ້ອຍສະໄໝນີ້ສ່ວນຫຼາຍເຫັນຄິ້ວດົກໆໆ ກໍແບບງາມກ່ອນ ແບບໂຄດງາມເລີຍເດັກນ້ອຍສະໄໝນີ້ນະ. ແຕ້ມແລ້ວເຮົາກໍຕ້ອງປັດນຳເດີທຸກຄົນ ເຮົາກໍປັດໄປ. ເຮົາກໍຈະໄດ້ຄິ້ວຂອງເຮົາ. ເຮົາກໍມາຕໍ່ກັນດ້ວຍທີ່ຕາເນາະ. ຕາ ສ່ວນຄວາມມັກຂອງຕາເອງເນາະ ຈະມັກແຕ້ມມັນໃຫ້ມັນເປັນດໍລີອາຍໃຫຍ່ໆຢູ່ກ້ອງນີ້ນະ. ກໍຈະໃຊ້ເປັນສໍແຕ້ມຄິ້ວສີນ້ຳຕານຂອງມາເລສກາເນາະ. ນີ້ ມັນຈະເປັນຫົວນ້ອຍໆເນາະ ມັນຈະເປັນຫົວນ້ອຍໆ ມັນກໍເລີຍແບບເໝາະແບບໃຊ້ແບບ ແຕ້ມໂດລີອາຍ ຫຼືວ່າໃຜບໍ່ມີກໍເອົາແປງໆ ຖ້າຢາກຈະເຮັດຕາມເດ້ ກໍເອົາແປງໆ ແບບນັ້ນທາງລຸ່ມກໍໄດ້ເດ້ ກໍຈະແບບອັນນີ້ ແລ້ວເຮົາກໍຍີ້ຕາຂຶ້ນແບບຄືຍິ້ມຫັ້ນນະທຸກຄົນ ແບບຍີ້ຕາຂຶ້ນມາແລ້ວກໍແຕ້ມໄປເນາະ. ເດ້ ເຫັນບໍ່ ເຫັນບໍ່ ມັນກໍຊິເປັນໂຄ້ງແບບນີ້ຫັ້ນນາ ເຫັນບໍ່ ມັນກໍແຕ້ມໄປ ນີ້ ມັນກໍຈະເປັນຕາແບບໃສໆ. ວ້າວ. ເຮົາກໍເກັບເນາະ ເກັບໄວ້ກ່ອນ. ຕໍ່ໄປກໍຈະເປັນພາເລັດຕາ ພາເລັດນີ້ມີຫຼາກຫຼາຍສີສັນເລີຍ ຊື້ໄດ້ທີ່ໂມຊິໄອເຕັກເນາະ ຕົວນີ້ເນາະ. ພາເລັດຕານີ້ ບຶບໆໆ ນີ້ ຊື້ມາທີ່ 28,000 ກີບເນາະ. ຕ້າຈະມັກແຕ່ງລຸກທີ່ແບບອອກສົ້ມໆ ອິດໆ ແຕ່ບໍ່ສົ້ມຫຼາຍ ມັນກໍອອກບົວໆ ໜ້ອຍໜຶ່ງ ແດງໆ ບົວໆ ແດງໆ ສີໃດກໍເຖາະ ຢ່າເຖາະ ໄປເບິ່ງເອົາ. ອຸ້ຍ ອັນທີ່ເຮົາຈະໃສ່ຕາຂອງເຮົາ ກໍແຕ້ມໄປທົ່ວເປືອກຕາເລີຍ. ແຕ່ສະເພາະມື້ທີ່ຕ້າຈະໄປຖ່າຍວິດີໂອບໍ ໄປຫຼິ້ນອີ່ຫຍັງບໍ ຕ້າຈະມັກລົງໜັກໆ ເນາະ ເພາະວ່າຢູ່ກ້ອງມັນຈະແບບເຫັນແບບຈາງໆ. ຖ້າເຮົາແຕ່ງໜ້າຢູ່ເນາະ ເຂັ້ມ ແລ້ວຢູ່ກ້ອງມັນກໍຊິແບບພໍດີ. ຖ້າເຮົາແຕ່ງໜ້າແບບຈາງໆ ເນາະ ຢູ່ກ້ອງມັນກໍຊິແບບຄືໜ້າສົດໄປເລີຍທຸກຄົນ. ສະນັ້ນເຮົາຕ້ອງແຕ່ງໜ້າເຂັ້ມທຸກມື້ເນາະ. ລົງທົ່ວເປືອກຕາເລີຍແລ້ວເນາະ. ຫຼັງຈາກທີ່ເຮົາລົງທົ່ວເປືອກຕາ ເຮົາກໍຈະໃຊ້ສີທີ່ເຂັ້ມກວ່າເກົ່າເນາະ ກໍຄືສີນີ້ ສີທີ່ມັນເຂັ້ມກວ່າເກົ່າ ມາລົງແບບທ້າຍໆຕາ ຫາງຕາຂອງເຮົາ. ໃສ່ລົງໄປ ກະໃສ່ກ້ອງຕານຳທຸກຄົນ. ເຊິ່ງມື້ນີ້ຈະບໍ່ໃຊ້ອຸປະກອນເນາະ ເພາະວ່າຢ້ານມີນ້ອງຫຼາຍຄົນແບບແຕ່ງນຳບໍ່ໄດ້ ກໍເລີຍເລືອກໃຊ້ທີ່ແບບທີ່ມັນງ່າຍໆ. ວ້າວ. ຕາໄປ ແລ້ວເຮົາກໍປາດໆ ໃຫ້ມັນແບບ ໃຫ້ແບບຕາສຽດຄົມນະ ເຫັນບໍ່? ມັນກໍຊິເກີດຄວາມແຕກຕ່າງກັນ. ສຳລັບນ້ອງໆຄົນໃດຢາກໃຫ້ເອື້ອຍຕ້າເຮັດຄລິບໃດ ກໍຄອມເມັນໄວ້ໃຕ້ຄລິບເລີຍເນາະ. ຫຼັງຈາກທີ່ເຮົາລົງທົ່ວຕາກັນແລ້ວເນາະ ເຮົາກໍຈະມາລົງອັນໂຕເກົ່າທີ່ເຮົາໃຊ້ເປັນກ້ອງຕາຫັ້ນນະ. ເຮົາຈະມາລົງໃຫ້ເປັນອາຍລາຍເນີເນາະ. ເຮົາກໍຈະມາແບບປາຍໆຕາເນາະ ຈະລົງແບບນີ້ເລີຍ. ໃຜທີ່ຢາກໃຫ້ແຕ່ງລຸກໃດກະຄອມເມັນໄດ້ເດີ ດຽວມື້ໜ້າຈະມາແຕ່ງລຸກນັ້ນໃຫ້ເບິ່ງ. ແບບເພີ່ມຄວາມຄົມຂອງຕາ. ວ້າວ. ແລ້ວເຮົາກໍຈະໃຊ້ໄມ້ຕົວນີ້ເນາະ ມາໄຮໄລ ໄຮໄລດັງຂອງເຮົາ ກໍຈະໄຮໄລມັນເປັນໂຄ້ງແນວນີ້ເລີຍທຸກຄົນ. ອຸ້ຍ ດັງເສີມໃຫຍ່ມາຄືຊິເປັນແນວນີ້. ເຮົາກໍຈະໃຊ້ມືເກ່ຍເລີຍ. ເຫັນບໍ່ ມັນກໍຊິໄດ້ແບບດັງທີ່ແບບຄົມສຽດຂຶ້ນມາເລີຍທຸກຄົນ. ຫຼັງຈາກທີ່ເຮົາເອົາສໍຕົວເກົ່າໄຮໄລແລ້ວ ເຮົາກໍຈະເອົາມາແບບເຮັດຄືມັນແບບເປັນປາກກະຈັບ ເປັນຮ່ອງປາກຂຶ້ນມາ ເຫັນບໍ່? ເຮົາກໍເກ່ຍໆໄປ ໄປ ມັນກໍຊິເປັນແບບຮ່ອງຂຶ້ນມາ ຊິແບບເບິ່ງມີມິຕິຫຼາຍຂຶ້ນ. ຕໍ່ໄປລົງປັດແກ້ມກັນກ່ອນ. ລົງປັດແກ້ມກະຈະລົງເປັນຕາສີເກົ່າເລີຍ ຕົວນີ້ເນາະ ຕົວນີ້ກັບຕົວນີ້ປົນກັນເລີຍ. ປັດໄປບໍລິເວນແກ້ມຂອງເຮົາ. ເວລາອອກກ້ອງນີ້ເຮົາກໍຊິປັດໜັກໆໜ້ອຍໜຶ່ງເນາະ ເພາະວ່າຢູ່ໃນກ້ອງມັນຈະຈາງ ເຮົາຕ້ອງປັດໃຫ້ມັນໜັກໆເລີຍເນາະ. ເຮົາກໍຈະປັດໆໄປ. ຕ້າຈະມັກປັດແບບໃຫ້ມັນມາທາງໜ້ານີ້ ປັດທາງຂ້າງ ແລ້ວກໍປັດໃຫ້ມັນມາທາງໜ້າແນວນີ້ ແລ້ວກໍປັດແບບທົ່ວບໍລິເວນນີ້ເລີຍ. ໃກ້ຈະຟິນິດແລ້ວ. ຫຼັງຈາກທີ່ເຮົາທາທົ່ວແກ້ມ ເຮົາກໍທາດັງໆໜ້ອຍໜຶ່ງ ດັງໆແນວນີ້ໃຫ້ມັນເຊື່ອມຕໍ່ກັນທຸກຄົນ. ຕໍ່ໄປເຮົາຊິໄປປັດມາສຄາຣາຂອງ Maybelline New York ຫາຊື້ໄດ້ຕາມຮ້ານທົ່ວໄປທຸກຄົນ. ບໍ່ໄດ້ໂຄສະນາເດີ ແຕ່ໃຊ້ອີ່ຫຼີ ຂອງ Maybelline. ເຮົາກໍຈະມາດັດຂົນຕາກັນກ່ອນເລີຍ. ລະວັງຖືກຕາເດີ ຖ້າທຸກຄົນໃຊ້ຂັ້ນຕອນນີ້ນະ. ຖ້າໃຜຍັງມືໃໝ່ກະຄ່ອຍໆແບບໜີບໄປເນາະ ບໍ່ຕ້ອງຟ້າວ. ຕໍ່ໄປກໍຊິເປັນການປັດມາສຄາຣາ ເລີ່ມປັດມາຈາກກ້ອງຕາເນາະ ຂົນຕາລຸ່ມ. ເຫັນບໍ່? ມາເບື້ອງນີ້ກັນ. ຫຼັງຈາກທີ່ປັດແລ້ວໆເນາະ ກະປັດຄິ້ວນຳ ເພື່ອຄິ້ວທີ່ມັນແບບມີວໍລຸ່ມແບບເປັນທຳມະຊາດ. ປັດຫົວຄິ້ວໄປ ຕິດຜົມ. ຕໍ່ໄປກໍຈະເປັນການທາລິບ ເຮົາກໍທາເລີຍ. ຕາຈະມັກເຮັດປາກທີ່ແບບເບີໆ ແບບທາທາງໃນແບບເຂັ້ມໆ ແລ້ວທາງນອກແບບຈາງໆ. ຫຼັງຈາກທີ່ເຮົາແບບທາແລ້ວ ເຮົາກໍເກ່ຍ ເກ່ຍແລ້ວເນາະ ເຮົາກໍຊິມານີ້ເລີຍ ໄຮໄລ້ໜ້າ ເພື່ອໜ້າແບບເຫຼື້ອມ ແບບມີມິຕິເນາະ. ຢູ່ໃນຕະຫຼັບນີ້ມັນຈະມີໄຮໄລ້ຢູ່ນຳເລີຍ. ສ່ວນຕະຫຼັບນີ້ຈະເຮັດໄດ້ທົ່ວທັງໜ້າເລີຍເດ້ທຸກຄົນ. ມັນຈະມີແບບ ເຫັນວ່າແປ້ງ ມີແບບຄິ້ວ ມີແບບຂົນຕາ ອີ່ຫຍັງຫຼາຍໆຢ່າງ ລິບ ອັນນີ້ກໍມີລິບ ແລ້ວກໍໄຮໄລ້ ແຕ່ບໍ່ໃຊ້. ເຮົາກໍຈະໃຊ້ອັນນີ້ເນາະ ໄຮໄລ້ໜ້າຂອງເຮົາ ໄຮໄລ້ ໄຮໄລ້ໃຫ້ມັນເຫຼື້ອມໆ ນີ້ ໃຫ້ມັນມີມິຕິຫຼາຍຂຶ້ນທຸກຄົນ. ບໍ່ແມ່ນທຸກຄົນເຫັນມຸມນີ້ຂອງຕາແລ້ວຈະບໍ່ຕິດຕາມຕາໃດ ເພາະວ່າທຸກຄົນກໍຕ້ອງມີຈຸດແບບບົກຜ່ອງຂອງຕົວເອງ. ປັດ ກໍຈະເລີ່ມປັດດັງ ກໍປັດຫົວປາກ ປັດຄາງເນາະ. ແລ້ວກະ finish ແລ້ວເນາະ ແລ້ວໆທຸກຄົນ. ນີ້ຄືລຸກ everyday ລຸກຂອງຕາ ແຕ່ຖ້າເປັນລຸກແບບລຸກແນວອື່ນ ມັນກໍຈະເປັນອີກແບບໜຶ່ງ. ອັນນີ້ມັນກໍຈະເປັນແບບລຸກ everyday ເລີຍ. ຫັນໜ້າ ສຳລັບ ຍັງບໍ່ແລ້ວທຸກຄົນ ລືມໆ. ຫຼັງຈາກກ່ອນທີ່ເຮົາຈະອອກຈາກບ້ານເນາະ ເຮົາກໍຕ້ອງແບບມີກັນແດດໜ້າໃຫ້ມັນແບບວາວໆໜ້ອຍໜຶ່ງ ມັນຈະຊ່ວຍໃຫ້ແບບໜ້າກັນແດດແລ້ວກໍວາວໆ. ບໍ່ໄດ້ໂຄສະນາເນາະ ແຕ່ໃຊ້ຈິງ. ເຮົາກໍສີດໄປ ມັນກໍຊິແບບຊຸ່ມຊ່ຳຂຶ້ນມາ ຄ້າຍໆນ້ຳແຮ່ນະທຸກຄົນ. ທຸກຄົນ ແລ້ວໆເນາະ ກັບຄລິບນີ້ ຈັ່ງໃດກະມາຕາມຄຳຂໍ ກໍຢ່າລືມແບບໃຫ້ກຳລັງໃຈ ເປັນກຳລັງໃຈ ກົດໄລ້ ແລ້ວກະກົດແຊ ແລ້ວກະ ຫຼືວ່າໃຜໃຈດີກະແຊລົງ TikTok ໃຫ້ຄົນມາຕິດຕາມຕາແດ່ເນາະ. ກະຢ່າລືມກົດ Subscribe ແລ້ວກະກົດກະດິ່ງແດ່ເດີ. ສຳລັບຄລິບນີ້ ຂໍໂຕໄປກ່ອນເດີ ບາຍບາຍ. ຂອບໃຈທີ່ເບິ່ງມາຈົນຈົບ.